ບາຍດີນ້ອງ, ຄລິບນີ້ຈະມາພຣີເຊັນໃຫ້ນ້ອງເບິ່ງຄ່າວໆກ່ຽວກັບເຮືອນຫຼັງນີ້ເນາະ. ຄ່າວໆເຮືອນຫຼັງນີ້ກະ ອັນນີ້ທີ່ອ້າຍອອກແບບມາທຳອິດກະຈະເປັນແບບນີ້, ຮູບຊົງກະທັງຫຼັງໃໝ່ກັບຫຼັງເກົ່າແມ່ນແບບດຽວກັນເລີຍ. ແຕ່ວ່າເຮົາມາເບິ່ງແບບຫຼັງເກົ່າກ່ອນທີ່ອ້າຍອອກແບບກ່ອນຫັ້ນ. ເຮົາມາເບິ່ງກ່ອນ. ອັນນີ້ພາຍໃນຫັ້ນ ອ້າຍວ່າຮູບຊົງແບບນີ້ກະ ພາຍໃນມາແບບນີ້ນີ້ລົງໂຕແລ້ວ. ນີ້ຊັ້ນໜຶ່ງກະຈະມີສອງຫ້ອງນອນ, ແລະ ຫ້ອງນອນໜຶ່ງກະເປັນຢູ່ດ້ານໜ້າເລີຍ ແລະ ເຂົ້າມາແລ້ວກະ ນີ້ເຂົ້າມາທາງນີ້ ແລ້ວກະມີຫ້ອງນ້ຳໃຫຍ່ໆ, ມີຫ້ອງນ້ຳ ແລະ ອ່າງລ້າງໜ້າເຮົາກະເອົາໄວ້ຊື່ນີ້ເລີຍ ໃຫ້ລ້າງມືລ້າງຫຍັງກະສະດວກ, ແລ້ວກະໂຖສ້ວມຢູ່ນີ້. ຖັດໄປກະເຮົາຈະແບ່ງຂັ້ນເປັນປ່ອງແກ້ວສະໄລແນວນີ້ ເພື່ອໃຫ້ມັນກັນບໍ່ໃຫ້ໂຊນນີ້ມັນປຽກ ເວລາເຮົາອາບນ້ຳ ເຮົາໃສ່ເຄື່ອງນ້ຳອຸ່ນຢູ່ນີ້ເນາະ ມັນຈຶ່ງບໍ່ປຽກເຮົາ. ແລະ ຖັດໄປເຮົາກະສາມາດແຊ່ໂຕໄດ້ ນອນແຊ່ໂຕ ສຳລັບພື້ນທີ່ຫ້ອງນອນຢູ່ນີ້. ເຮົາມາເບິ່ງຫ້ອງຖັດໄປກະຄືຫ້ອງນອນນີ້. ຫ້ອງນອນນີ້ກະສາມາດເຂົ້າໄປໃນທາງກ້ອງຂັ້ນໄດນີ້ ເຂົ້າມານີ້. ແລະ ອັນນີ້ກະເປັນຫ້ອງນ້ຳຕິດ ເປັນຫ້ອງນ້ຳນ້ອຍໆ ແຕ່ມີສິ່ງອຳນວຍຄວາມສະດວກແບບຄົບຄັນ, ກະຈະມີອ່າງລ້າງໜ້າ ແລະ ມີຊັກໂຄກ ແລ້ວກະມີຝັກບົວສຳລັບອາບນ້ຳ. ນີ້ກະມີຄົບຄັນ. ດ້ານກ້ອງກະສາມາດໄວ້ເປັນຕູ້ທີວີ ຫຼືວ່າຕູ້ເສື້ອຜ້າຢູ່ນີ້ໄດ້. ຄັນວ່າເຮົາໄວ້ທີວີຢູ່ນີ້ ເຮົາສາມາດໄວ້ຕູ້ເສື້ອຜ້າດ້ານຂ້າງໄດ້. ນີ້ປະມານນີ້. ແລະ ຫ້ອງຖັດໄປກະຈະເປັນຫ້ອງຄົວ. ຫ້ອງຄົວກະແນ່ນອນວ່າເຮົາຈະເຂົ້າມາທາງນີ້ເລີຍ ແລະ ປະຕູຫ້ອງຄົວເຮົາກະໃສ່ເປັນປ່ອງແກ້ວແນວນີ້, ຄັນບໍ່ມັກກະເຮົາສາມາດໃສ່ເປັນແບບອື່ນໄດ້. ອັນນີ້ເຮົາຕົວຢ່າງວ່າເປັນປ່ອງແກ້ວ ແລ້ວເຮົາເຂົ້າມາ ສິ່ງອຳນວຍຄວາມສະດວກກະແບບຄົບຄັນເລີຍ. ເຮົາຈະໃສ່ເປັນຄອບຄົວໃຫຍ່ ເປັນໂຕະຍາວໆແນວນີ້ ແລະ ມີເກົ້າອີ້ນັ່ງໄດ້ຫຼາຍເລີຍ ແປດ ເກົ້າ 10 10 ຄົນ ສາມາດນັ່ງໄດ້ 10 ຄົນເນາະ. ກະຈຸດນີ້ເຮົາໃສ່ເປັນເຕົາແກັສ, ເຕົາແກັສກະຢູ່ນີ້ເຮົາໃສ່ເປັນປ່ອງດູດອາກາດໄດ້ເນາະ. ເມື່ອເຮົາໃສ່ເຕົາແກັສນີ້ກະຄວັນມັນຈະດູດເຂົ້າໄປໃນປ່ອງດູດອາກາດຫັ້ນ. ແລະ ຈຸດນີ້ເຮົາໃສ່ເປັນຊິງອ່າງລ້າງຈານນີ້ ແລະ ຈຸດນີ້ເຮົາໃສ່ເປັນປ່ອງໃຫຍ່ໆ ເພື່ອໃຫ້ມັນສະຫວ່າງ ເວລາເຮົາໃຊ້ຊີວິດຢູ່ກັບຫ້ອງຄົວນີ້ ມັນກະ ພື້ນທີ່ນີ້ມັນຈະໂປ່ງໂລ່ງສະບາຍ ມັນຈະສະຫວ່າງໄປເລີຍ. ແລະ ຕູ້ເຢັນເຮົາກະສາມາດໄວ້ໄດ້ຫຼາຍຈຸດ ຫຼືວ່າເຮົາສາມາດຊື້ຕູ້ເຢັນໄດ້ສາມເຄື່ອງເນາະ, ເຮົາມີບ່ອນໄວ້ໜຶ່ງ ຢູ່ນີ້ກະສາມາດໄວ້ໄດ້ໜຶ່ງເຄື່ອງ. ແລ້ວກະອັນນີ້ເປັນຫ້ອງນ້ຳຫ້ອງແຂກເນາະ, ເມື່ອແຂກເຂົ້າມານັ່ງມາຫຼິ້ນບ້ານເຮົາກະຢູ່ນີ້ ແລະ ຫ້ອງນ້ຳແຂກກະຢູ່ນີ້ ນີ້ເນາະ. ໂອເຄ ປະມານນີ້ ແລ້ວກະມີທາງອອກໄປສູ່ດ້ານຫຼັງ ປະມານນີ້. ເຮົາມາເບິ່ງຊັ້ນສອງຕໍ່. ອັນນີ້ຊັ້ນສອງ. ຖັດໄປກະຊັ້ນສອງ ເຮົາຂຶ້ນຂັ້ນໄດຂຶ້ນມາ ແລ້ວກະຂຶ້ນມາຊັ້ນສອງ. ໃນພື້ນທີ່ນີ້ເຮົາໃສ່ເປັນໂລ່ງ ເປັນ double volume ເລີຍ ກະຄືເປັນໂຊນທີ່ມັນໂລ່ງໄປເລີຍ ເພື່ອໃຫ້ເຮືອນເຮົາຫັ້ນມັນດູຫຼູຍິ່ງຂຶ້ນ. ເມື່ອເຮົາມີແບບພື້ນທີ່ໂລ່ງ ເຮົາຈະເຮັດເປັນແບບນີ້ ແລ້ວມັນຈະໂລ່ງໄປເລີຍ ນັບແຕ່ຊັ້ນໜຶ່ງຮອດຊັ້ນສອງ. ມັນເຮັດໃຫ້ເຮືອນເຮົາມັນດູຫຼູ ມັນດູຍິ່ງໃຫຍ່ ເມື່ອເຮົາເຮັດພື້ນທີ່ double space ແນວນີ້ເນາະ. ຂຶ້ນມາແລ້ວກະຈະເປັນລະບຽງໜ້ອຍໜຶ່ງແນວນີ້ ແລ້ວກະມີຫ້ອງນອນມາສເຕີ ຫ້ອງນອນໃຫຍ່ໆນີ້ ສຳລັບເຈົ້າຂອງເຮືອນກະນອນຊັ້ນສອງ ແລະ ມີສິ່ງອຳນວຍຄວາມສະດວກແບບຄົບຄັນ. ນີ້ ດ້ານນອນຢູ່ນີ້ກະສາມາດໄວ້ທີວີຢູ່ນີ້ ຕູ້ໄວ້ເຄື່ອງກະມີບ່ອນຕູ້ໃຫຍ່ໆເລີຍ ສຳລັບເຈົ້າຂອງບ້ານ ເປັນຜູ້ຍິງກັບຜູ້ຊາຍຢູ່ນຳກັນເປັນຄອບຄົວໜຶ່ງ ກະເຮັດເປັນຕູ້ໃຫຍ່ໆ ແນວວ່າ ຄັນວ່າເປັນເຈົ້າຂອງບ້ານນີ້ ເຄື່ອງນີ້ຄືຊິຫຼາຍ ກະຈຳເປັນຕ້ອງມີພື້ນທີ່ໄວ້ເກັບເຄື່ອງ ປະມານນີ້ເນາະ. ແລະ ອັນນີ້ກະແນ່ນອນວ່າເຮົາອອກແບບໃຫ້ມັນມີພື້ນທີ່ ທີ່ວ່າເບິ່ງຄືວ່າມັນເປືອງເນາະ, ແຕ່ວ່າເມື່ອເຮົາມາເບິ່ງການໃຊ້ຊີວິດປັດຈຸບັນ ກະຄືຄວາມຈຳເປັນມັນຕ້ອງມີສິ່ງອຳນວຍຄວາມສະດວກທີ່ມັນຢູ່ພາຍໃນຫ້ອງນ້ຳ. ຕົວຢ່າງວ່າ ອ່າງລ້າງໜ້າສອງອັນເນາະ ເຮົາຄິດວ່າມັນບໍ່ຈຳເປັນ, ແຕ່ວ່າຄັນວ່າເຮົາຊິເຮັດຫ້ອງນ້ຳ ຫ້ອງນອນລະດັບຫ້ອງນອນມາສເຕີນີ້ ມັນຕ້ອງມີແບບອ່າງລ້າງໜ້າແບບ his and her ກໍຄືທັງຜູ້ຍິງຜູ້ຊາຍ ລະຫວ່າງລໍຖ້າອາບນ້ຳເພື່ອໄປເຮັດກິດຈະກຳຢູ່ນອກ, ຕົວຢ່າງວ່າມີງານແຕ່ງງານດອງບໍ ມີເຫດການທີ່ຈະຕ້ອງໄປນຳກັນ ກໍຕ້ອງອາບນ້ຳພ້ອມກັນ, ກໍສາມາດອາບພ້ອມກັນໄດ້ທັງຜູ້ຍິງ ແລະ ກໍຜູ້ຊາຍເລີຍ ຢູ່ນຳກັນ. ແລ້ວກໍມີສະໂຄກ ແລ້ວກໍຂັ້ນໄວ້ລະຫວ່າງອັນນີ້ເນາະ. ສຳລັບຝາໂຖຍ່ຽວນີ້ ບາງຈຸດບາງບ່ອນກໍວ່າບໍ່ສຳຄັນ, ແຕ່ວ່າສຳລັບຜູ້ຊາຍເນາະ ຄັນບໍ່ມີອັນນີ້ນີ້ ເຮົາຊິຍ່ຽວນີ້ ຍ່ຽວຢູ່ນີ້ໄດ້ເນາະ, ແຕ່ວ່າຄວາມຮູ້ສຶກມັນແມ່ນເຮົາຍັງຕ້ອງການໂຕນີ້ຢູ່. ອັນນີ້ສຳລັບຜູ້ຊາຍນີ້ ເຮົາລອງຖາມຕົວເອງພິຈາລະນາ ເຮົາຍັງຕ້ອງການໂຕນີ້ເລີຍ. ຄັນຫ້ອງນອນມາສເຕີນີ້ ເຮົາຕ້ອງອອກແບບໃຫ້ມັນມີໂຕນີ້ເນາະ, ແລ້ວກະຖັດເຂົ້າໄປເປັນບ່ອນອາບນ້ຳ ໃສ່ຝັກບົວ ເຄື່ອງນ້ຳອຸ່ນນ້ຳຮ້ອນຢູ່ນີ້ ແລ້ວກະບ່ອນແຊ່ໂຕຢູ່ນີ້. ອັນນີ້ຫ້ອງນອນມາສເຕີ. ອັນນີ້ເປັນຫ້ອງນອນ ອີກຫ້ອງນອນໜຶ່ງ ກະເຂົ້າມາກະສະໄຕໂຮງແຮມເລີຍ, ເຂົ້າມາຈະພໍ້ຫ້ອງນ້ຳ, ຫ້ອງນ້ຳແລ້ວຈະມີສິ່ງອຳນວຍຄວາມສະດວກແບບຄົບຄັນ ແລະ ເຮົາຈະອອກແບບໃຫ້ມັນຕອບໂຈດກັບ